ໂອ້ 6-7 ເດືອນແລ້ວ ບໍ່ໄດ້ມາເຮືອນມາຊານ. ເຮີ້ຍ. ອ້າວ ມາແລ້ວບໍ່ເຮີ້ຍ? ມາແລ້ວ ໄປ. ອ້າວ ຊິໄປໃສ? ເຂົ້າຫ້ອງຕິ. ເອົ້າ ຂ້ອຍອົດຢາກປາກໝໍມາຫຼາຍມື້ຫຼາຍເດືອນແລ້ວໄດ໋ນີ້. ໂອ້ຍ ເຈົ້າກໍໂພດ ມາຮອດເຮືອນກໍຊິແກ່ເຂົ້າຫ້ອງໂລດ. ຫ້ວຍ ແນວຂ້ອຍຫິວເນາະ ໄປນະ ໄປນະ. ໂອ້ຍ ຫາກໍມາຮອດ ນັ່ງລົມກັນກ່ອນ. ໂອ້ຍ ຂ້ອຍຢາກແຮງອີ່ຫຼີເດ້ນີ້ໃດ໋. ກໍເຂົ້າໃຈຢູ່ດອກວ່າຢາກຫັ້ນ ກໍນັ່ງກ່ອນ. ວ່າແຕ່ທ້ອງເຈົ້ານະ ມັນສະມາຍັງນ້ອຍຄືເກົ່າແທ້. ທຳມະດາເຈົ້າຖືພາ 8-9 ເດືອນນະ ມັນທ້ອງມັນຕ້ອງໃຫຍ່ຕົວະເຮີ້ຍ. ໂອ້ຍ ຊິໃຫ້ມັນໃຫຍ່ຈັ່ງໃດເຮີ້ຍ ຂ້ອຍຮູ້ລູກແລ້ວເທື່ອໜຶ່ງ. ເອົ້າ ຄືວ່າຈັ່ງຊັ້ນ ເປັນຫຍັງຈັ່ງຮູ້ດຽວນີ້? ເອົ້າ ກໍໄອ້ເປັງຂ້າງເຮືອນເຮົາຫັ້ນເດ້ ຍ່າງຕຳຂ້ອຍ ຂ້ອຍລົ້ມ ຂ້ອຍກໍເລີຍຮູ້. ອ້າວ ເພິ່ນວ່າຈັ່ງຊັ້ນ ບັດນີ້ຂ້ອຍຊິໄປເອົາເລື່ອງເອົາລາວເພິ່ນເບິ່ງເທົ່ານີ້ ເຮັດລູກຂ້ອຍຮູ້ ເພິ່ນຄືບໍ່ຮັບຜິດຊອບອີ່ສັງ? ໂອ້ຍ ລາວຮັບຜິດຊອບຢູ່. ແລ້ວມັນຮັບຜິດຊອບຈັ່ງໃດລະ? ລາວກໍເຮັດລູກແທນເຮົາຫັ້ນຕິເຮີ້ຍ. ມັນເຮັດຈັ່ງໃດ? ໂອ້ຍ ລາວທ່ຽວມາຫາຂ້ອຍຄູ່ຄືນ ຄູ່ຄືນ ຄືນໜຶ່ງສີ່ຫ້າເທື່ອພຸ້ນໃດ໋ຫັ້ນ ຄວາມລາວເອົາໃຈໃສ່ຂ້ອຍ. ລາວທ່ຽວມາພໍດີ 4-5 ເດືອນ ຂ້ອຍຈຶ່ງວ່າໄດ້ຖືພາໃໝ່. ສະຫຼຸບແລ້ວເຈົ້າຖືພາແລ້ວຕິນີ້? ແມ່ນ ຂ້ອຍຖືພາແລ້ວ ໄດ້ເດືອນປາຍໄດ໋ນີ້ ລູກເຮົານີ້ເຮີ້ຍ. ໂອ້ ສະແດງວ່າໝໍນີ້ນີ້ເປັນຄົນດີຢູ່. ແມ່ນ ລາວເປັນຄົນດີ ລາວເຮັດຜິດລາວກໍຮັບຜິດຊອບ. ໂອ້ ດີແລ້ວກະຊັ້ນ. ແຕ່ວ່າຊ່ວງມັນມາຫາເຈົ້າຫັ້ນນັ້ນ ຄືນໜຶ່ງຈັກເທື່ອບໍ່? ສີ່ຫ້າເທື່ອພຸ້ນໃດ໋. ສີ່ຫ້າເທື່ອພຸ້ນບໍ່? ແມ່ນ. ໂອ້ ສະແດງວ່າໝໍນີ້ນີ້ ຄວາມພະຍາຍາມສູງເຕີບເນາະ. ແມ່ນ ລາວເອົາໃຈໃສ່ອີ່ຫຼີ. ບາງເທື່ອຕອນເຊົ້າລາວກໍມາ ຕອນທ່ຽງລາວກໍມາ ຕອນແລງລາວກໍມາ ບາງມື້ລາວກໍຄ້າງຄືນເລີຍ ບໍ່ເມືອຫາລູກຫາເມຍເລີຍ ຄວາມລາວເອົາໃຈໃສ່. ໂອ້ ດີແລ້ວກະຊັ້ນ ຖືວ່າດີແຫຼະ ດີແຫຼະ ໂອເຄ ໝໍນີ້.